ມາເດີ ມາເດີ ພີ່ນ້ອງທຸກທ່ານ ມາກິນປີ້ງເປັດນຳກັນເດີ. ໂຕໜຶ່ງ 65,000 ນີ້ແຫຼະ. ເປັດພະໂລ້ ເປັດປິ່ນ ມື້ວານນີ້ຊື້ມາ ປັ້ນເຊົ້າມື້ນີ້ກ່ອນ. ໂອ້ ຕຸ້ຍດີຢູ່ເດ້ນີ້. ເມື່ອວານນີ້ຫາກໍອອກເລກຫ້ານເນາະ. ໂອ້ຍ ຊິຊື້ບໍ່ຊື້ເວີຍ ພັດໄປເຈີດຊື້ແຕ່ໂຕອື່ນ. ໂອ້ ກົ້ນມັນນຸ່ມໆ ເວີຍ. ສາທິດກ່ອນເນາະ ກ່ອນຈະກິນກໍໄດ້. ມາເດີ ປັ້ນເຊົ້ານຳກັນແຊບໆ ເດີນີ້. ຈົນໄດ້ລົງມືແລ້ວເດ້ນີ້. ເອົາຂາມັນນີ້ກ່ອນນະ. ຈັດແບບພິເສດນະ. ອັນນີ້ນ້ຳແຈ່ວມັນນະ ນ້ຳແຈ່ວ ແຈ່ວໝາກເຜັດຂີ້ໜູ. ແຊບຫຼາຍພີ່ນ້ອງ. ມາເດີ ມາເດີ ບາຍເຂົ້າກໍໄດ້ນະ ເຂົ້າແດງແກງຮ້ອນນະ ໃສ່ເຂົ້າດຳດີໆ ເຮັດຄັກໆ. ກິນແບບດ່ວນໆ ຮ້ານຈານດ່ວນ. ບໍ່ກິນແຕ່ກໍອຶ້ງກັນນັ້ນນະ ບໍ່ກິນ. ຂະໜາດກິນມັນຊິສ່ຳໃດເນາະ. ອ້າວ ຊິເປັນໄປລະນະ. ເຮັດໃຫ້ມັນມີຊື່ມີສຽງ ຜູ້ເບິ່ງມັນຈຶ່ງຄ່ອຍຕື່ນເຕັ້ນເນາະ. ກິນຄືຊິແຊບເນາະ ຄົນເບິ່ງກະ ມັນກໍຈຶ່ງຄ່ອຍຕື່ນເຕັ້ນເນາະ. ກິນແບບມີລີລາເນາະ. ຂາມັນຂອງແທ້. ຈ້ຳໝາກເຜັດຂີ້ໜູ. ຈຶ່ງແມ່ນເນາະ ເປັນຄູ່ຕໍ່ສູ້ກັນເນາະ. ຕົກທ້ອງເປັນຂອງເຮົານະ. ແຊບຄືເປັດປັກກິ່ງ ປານໄປປັກກິ່ງມາ. ຕອນເຮັດວຽກນຳຄົນຈີນ ຢູ່ແຖວຕະຫຼາດຊັງຈຽງ ຢູ່ໂຮງແຮມຫ້າຊັ້ນ ໄດ້ກິນຕະຫຼອດເປັດປັກກິ່ງ. ເຂົາເຈົ້າອົບໃສ່ຢູ່ບົນໂອ່ງອັນເຫຼັກໃຫຍ່ໆນະ. ກະດູກອ່ອນກະ ໂອ້ຍ ຄວາມແຊບເນາະ. ກະດູກອ່ອນແຊບ ຍຳກອບແກັບ ກອບແກັບ ກອບແກັບ. ມາ ມາ ພີ່ນ້ອງ ກິນນຳກັນເດີ ມັນຈະແບ່ງໃຫ້ຄົນລະເຄິ່ງນະ ນະ. ມີຜູ້ສາວໂສດມາກິນນຳກໍຄືຊິແຊບດີເວີຍ. ເອົາບ່ອນຂາມັນກ່ອນເດີ ເອົາຕົວບ່ອນສຳຄັນກ່ອນ. ໂອ້ ປີກຂາມັນຫັ້ນບໍ່? ກົກຂາມັນຫັ້ນນະ. ໂອ້ ເຮັດຄັກໆກ່ອນເວີຍຕົວນີ້. ໃສ່ອັນແຈ່ວແດງໆ ໃສ່ແຈ່ວເຜັດຂີ້ໜູ. ແຊບພິລຶກວ່າ. ແຊບແທ້ແຊບວ່າ. ກິນເຂົ້າເດີ ທ່ານຜູ້ຊົມທີ່ເຄົາລົບ. ອາຫານການກິນສຳຄັນອັນດັບໜຶ່ງເດ້. ຢ່າປ່ອຍໃຫ້ຕົວເອງຫິວໄດ໋, ຊື້ອາຫານອັນນີ້ນັ້ນມາສະຕັອກໄວ້ກິນເດີ. ຈັກໜ້ອຍນອນແລ້ວຝັນເຫັນຫິວເຂົ້ານີ້ ບໍ່ຢາກຄັກປານໃດເດ້. ເຂົ້າຕົ້ມນີ້ ຍົກໂປ້ແທນກ້ອຍ. ຂາມັນນະພີ່ນ້ອງ ຊີ້ນຕຸ້ຍໆຢູ່. ເນື້ອນຸ້ມໆເລີຍ. ຈຸບຮອດມືນີ້ ຄວາມແຊບ. ເນື້ອມັນນຸ້ມໆໄປ ແຊບໆ ມັນໆ. ກົມກ່ອມ. ເນື້ອຂາມັນນະ. ເນັ້ນແຕ່ເນື້ອລ້ວນໆ. ເນື້ອເຕັມກຳພີ່ນ້ອງ. ຈຸກກູ. ເວລາຫິວກິນຫຍັງກໍແຊບໝົດເນາະ. ເດັ່ນເຂົ້າຮອດມືຖື. ບັດເວລາກິນອີ່ມ ຄືຈັກແນວໃດ ຄືແບບວ່າ ພໍແລ້ວ ແລ້ວກໍບໍ່ຢາກສົນໃຈອາຫານເນາະ. ພັດເວລາຫິວຫັ້ນນະ ຄິດຮອດອາຫານ. ບັດເວລາເບື່ອອາຫານ ຄິດຮອດມັນ. ເປັນໝົດທຸກຄົນ. ບັດເວລາຫິວເລີຍ ຈຶ່ງເຫັນຄຸນຄ່າອາຫານ. ຄົນເຮົາມັນກໍເປັນຈັ່ງຊີ້ລະທຸກຄົນ. ຂອບໃຈຫຼາຍໆເດີ ອາຫານສຳລັບມື້ນີ້ເນາະ. ໄດ້ກິນນຳ ຕ້ອງຮູ້ຄຸນຄ່າຂອງອາຫານ. ສາສະໜາຄຣິດນີ້ ເຂົາຊິກິນກໍຂອບຄຸນ ກິນເຂົ້າແລ້ວກໍຂອບຄຸນເນາະ ສະແດງເຖິງການຮູ້ບຸນຄຸນນະ ຕອນນີ້ ສາສະໜາແຫ່ງຄວາມຮັກ. ຂອບຄຸນ ເຫັນຄຸນຄ່າ ມັກໄດ້ກິນຕະຫຼອດເນາະ. ມັນດີ ອັນໃດດີເຮົາກໍເຮັດໄປເນາະ ອັນໃດບໍ່ດີເຮົາກໍບໍ່ເຮັດ ຈຳແນກໃຫ້ມັນໄດ້ນະ. ກິນມັນກົ້ນນຸ້ມໆ ອັນນີ້ນະ ບໍ່ແມ່ນກົ້ນຜູ້ສາວໃດເນາະ. ແຕ່ພວກບ້າກາມ ຄິດເຫັນແຕ່ກົ້ນຜູ້ສາວ ມັນບໍ່ແມ່ນແນ ຜູ້ເບິ່ງກໍໄດ້ຫົວຈົນອັນແຂ້ວເຫວີ. ກົ້ນມັນນຸ່ມໆເລີຍນະ ນີ້ໆໆ ເຫັນບໍ່? ກົ້ນນຸ່ມໆ ອັນນີ້ ແຊບໆນະ ເຫັນບໍ່? ກົ້ນມັນພາວເວີຈັ່ງຊີ້ນະ ກົ້ນ ເຫັນບໍ່? ຄືອັນຈອມພີລະມິດເອຢິບພຸ້ນນະ. ມາເດີ ແຊບໆເດີພີ່ນ້ອງທຸກທ່ານ. ຢ່າລືມກິນອາຫານເດ້ ມົວແຕ່ວຽກແຕ່ງານຢູ່ຫັ້ນແຫຼະ ຈົນລືມກິນອາຫານນະ. ເຮັດໄປເພື່ອຫຍັງ? ກິນອີ່ມ ກິນອີ່ມນຸ່ງອຸ່ນ ອາຫານການກິນມັນສຳຄັນ. ຕັ້ງໃຈເຮັດວຽກເຮັດງານ ຫາເງິນຫາຄຳຫັ້ນ ແມ່ນຈະປ່ອຍໃຫ້ຕົວເອງຫິວເນາະ. ຕັ້ງໃຈຫາເງິນຫາຄຳ ບໍ່ເອົານຳເດ້ ເອົາສຸຂະພາບດີໆ ຫາເງິນຫາຄຳ ມັນຈຶ່ງຄ່ອຍອຸດົມສົມບູນໄປນຳກັນນະພີ່ນ້ອງ. ມາເດີ ກິນກົ້ນນັ້ນນຸ່ມໆ ບາດນີ້ກ່ອນນະ ບາງເທື່ອມັນຈະໝານເນາະ. ກູຊັ້ນວ່າ ກິນອາຫານຊື່ໆກໍ ທັອບໂລກສັ່ນສະເທືອນຈົນເຂົ້າທ້ອງເນາະ. ຈອມພີລະມິດ ເຫັນບໍ່? ມື້ໜ້າອົບແກັດລິນນະ ມາກິນໃສ່ຫົວຂ່າອ່ອນໆ. ແຊບ ກົ້ນພີລະມິດທອງຄຳ. ແຊບຈົນເປັນບ້າລວຍນະ. ເຫຼືອບັກຫຼາຍໆ. ຊີ້ນບັກຫຼາຍ. ຊີ້ນມັນເນື້ອໆ. ກັບແຈ່ວ ແຈ່ວໝາກເຜັດຂີ້ໜູ. ໂອ້ ມື້ນີ້ແຊບຫຼາຍມື້ນີ້ ໃຫ້ລາງວັນຕົວເອງ. ຂອບໃຈຫຼາຍໆເດີ ສຳລັບຄົນມາເບິ່ງຄລິບນີ້ ກໍຢ່າລືມກິນອາຫານການກິນເດີ ເພື່ອສຸຂະພາບຂອງທຸກທ່ານນະ. ເປັນຫ່ວງເປັນໃຍດ້ວຍຄວາມປາດຖະໜາດີຈາກຂ້ອຍເອງເດີ. ຂອບໃຈຫຼາຍໆ ສຳລັບຄົນທີ່ວ່າມາເບິ່ງຄລິບນີ້ ກໍຂໍໃຫ້ຄວາມສຸກຄວາມຈະເລີນ ຈົ່ງເກີດຂຶ້ນນຳທຸກໆທ່ານດ້ວຍເຖີດ. ໂອເຄ ສຸດຍອດ. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີທຸກທ່ານ ໂຊກດີ.